ະບາຍດີທຸກຄົນ, ມື້ນີ້ພຽງສາຍສວບຊິມາເຮັດສັງຂະຍາໝາກອຶກິນເນາະ. ຄຶດຢາກກໍເລີຍວ່າຊິເຮັດກິນເບິ່ງ ສູ່ອີ່ແມ່ກິນລອງເບິ່ງວ່າມັນຊິເປັນແນວໃດ ຊິແຊບຫຼືບໍ່ແຊບກໍໄປເບິ່ງກັນເລີຍ. ຫຼັງຈາກທີ່ເຮົາລ້າງໝາກອຶແລ້ວ ທຳຄວາມສະອາດໝາກອຶແລ້ວ ເຮົາກໍມາຜ່າ ເອົາຜ່າໃນລະຫວ່າງ ມັນກໍຈະຜ່າຍາກໜ້ອຍໜຶ່ງ. ມາຄວັກເອົາໃນມັນອອກ. ໜ້າຕາກໍຊິເປັນປະມານນີ້. ແລ້ວເຮົາກໍເອົາໃນອອກ ຄວັກໆເອົາໃນອອກ. ຫຼັງຈາກທີ່ເຮົາເອົາໃນອອກແລ້ວ ເຮົາກໍໄປລ້າງ ທຳຄວາມສະອາດກ່ອນເນາະ, ທຳຄວາມສະອາດໃຫ້ມັນສະອາດ ແລ້ວກໍເອົາເຄື່ອງໃສ່ ເຄື່ອງປຸງ ເອົາໝາກພ້າວໃສ່ ນ້ຳໃບເຕີຍທີ່ເຮົາກຽມໄວ້ແລ້ວ ນ້ຳໝາກພ້າວຂູດ. ຖ້າແບບໃສ່ຕອນກໍໃສ່ກະທິກໍໄດ້ ແຕ່ວ່າຂ້ອຍມັກໃສ່ແບບນີ້ເນາະ ຂ້ອຍກໍໃສ່ແບບນີ້. ແລ້ວກໍເອົາເກືອໃສ່ປະມານສ່ຳນີ້ນະ ເຄິ່ງບ່ວງ ເພື່ອໃຫ້ລົດຊາດມັນ ໃຫ້ມັນມີລົດຊາດໜ້ອຍໜຶ່ງ. ແລ້ວກໍໃສ່ນ້ຳຕານ ໃສ່ນ້ຳຕານ ເພີ່ມຄວາມຫວານ. ໂອ້ ເຫ່ຍ ຕານເຫ່ຍ. ແລ້ວເຮົາກໍເຈາະໄຂ່ໃສ່ ເອົາໄຂ່ໃສ່. ໂອ້ຍ ໃສ່ ສາມໜ່ວຍ ສີ່ໜ່ວຍ. ເຮົາກໍຕີໃຫ້ໄຂ່ແຕກ. ຄົນໆ ຕີໃຫ້ໄຂ່ແຕກ ໃຫ້ມັນເຂົ້າກັນ ໃຫ້ມັນເປັນເນື້ອດຽວກັນເລີຍ. ຫຼັງຈາກທີ່ເຮົາຕີໄຂ່ແຕກແລ້ວເນາະ ເຮົາກໍເອົາໝາກອຶທີ່ເຮົາກຽມໄວ້ມາເລີຍ. ນີ້ຄືໝາກອຶທີ່ເຮົາກຽມໄວ້ແລ້ວ ລ້າງແລ້ວ ຮຽບຮ້ອຍແລ້ວ. ເຮົາກໍ ເຮົາຕີ ເຮົາຄົນເຂົ້າກັນ ມັນເປັນເນື້ອດຽວກັນແລ້ວ ເຮົາກໍຕັກໃສ່ເລີຍ. ຕັກຫຼາຍ ໄຂ່ຫ້າໜ່ວຍ ຂ້ອຍໃສ່ໄຂ່ຫ້າໜ່ວຍ. ພໍເຕັມແລ້ວ ເຮົາກໍເອົາອັນຝານີ້ ຂວັນໝາກອຶນີ້ອັດໄວ້ເລີຍ. ນີ້ ເທົ່ານີ້ກໍ ອ້າຍ ເລັກກວ່ານີ້ອີກ. ຕັກອອກອີກ ຕັກອອກອີກ ເພື່ອວ່າມັນຊິປູມຂຶ້ນ ເຮົາຕ້ອງເອົາເຕັມແຮງ ເອົາພໍປະມານ ຖ້າເຕັມຫຼາຍ ເວລາມັນກົດມັນຮ້ອນ ມັນຊິປູມຂຶ້ນ. ໂອເຄ ສ່ຳນີ້ ແລ້ວເຮົາກໍເອົາຂວັນອຶນີ້ວາງ ແລ້ວເຮົາກໍດົນເຕີບແລ້ວເນາະ ພໍສົມຄວນແລ້ວ ເຮົາໄປເບິ່ງກັນເລີຍ ວ່າມັນຊິເປັນແນວໃດ ຊິເປັນຕາກິນຢູ່ບໍ່? ມັນບໍ່ ຄືນານສຸກແທ້ ແຕ່ດົນເຕີບແລ້ວ. ຮ້ອນ ໂອ້ຍ ໜ້າຕາສັງຂະຍາຂ້ອຍ ອ້າຍ ດູໜ້າຕາໄຂ່ເບິ່ງ ເຮັດໃດຊິອອກມາໄດ້ບັດ. ແຕກເບິດສັງຂະຍາຂ້ອຍ ພັກໄວ້ໃຫ້ມັນເຢັນກ່ອນເນາະ ແລ້ວເຮົາຈັ່ງຄ່ອຍເບິ່ງໜ້າຕາທາງໃນວ່າມັນຊິເປັນແນວໃດ.